ເຈົ້າເນາະ ສຳລັບພາສາອັງກິດມື້ນີ້ກໍຈະເປັນພາສາອັງກິດຂອງຊັ້ນ ມ.2 ຈະເປັນການທວນຄືນ revision ຄືການທວນຄືນ Unit 7 and 8 to 8 ບົດທີ 7 ແລະກໍບົດທີ 8ກັນ. ສຳລັບຂໍ້ທີໜຶ່ງຈະເປັນ write and complete ກໍຄືຂຽນຄຳສັບ ແລ້ວກໍເຮັດປະໂຫຍກໃຫ້ຖືກຕ້ອງ ຫຍັງປະມານນີ້ນະ. ເພິ່ນບອກວ່າ rearrange ເນາະ ມີສອງກິດຈະກຳ rearrange ກໍຄືຈັດຄຳສັບຂຶ້ນໃໝ່ the letter letter ກໍຄືຕົວອັກສອນ A B C D ນັ້ນແຫຼະເນາະ ຈັດຂຶ້ນໃໝ່. ຕົວຢ່າງວ່າເພິ່ນໃຫ້ມາຄຳວ່າເນາະ VOLE ເຮົາກໍຈັດຂຶ້ນມາເປັນຄຳວ່າ love ເນາະ ຢູ່ໃນນີ້. In the correct order ຄືເຮັດໃຫ້ຖືກຕ້ອງ and complete the sentences below. ຫຼັງຈາກນັ້ນເຮັດຕົວນີ້ແລ້ວເນາະ ເຮົາກໍຈະມາຕື່ມປະໂຫຍກເຫຼົ່ານີ້ໃຫ້ຖືກຕ້ອງເນາະ ໃຫ້ສົມບູນ. ໂອເຄເນາະ ເຮົາມາລົງມືກັນກັນເລີຍ. ສຳລັບຕົວນີ້ອາຈານແບ່ງອອກມາ ຢູ່ທາງນອກນີ້ເນາະ ຈະງ່າຍກວ່າ. ໂອເຄ ບາດນີ້ເຮົາມາຕື່ມກັນເລີຍເນາະ. ຂໍ້ທີສອງເຮົາຈະຕື່ມຫຍັງເຂົ້າດີ? ເຮົາກໍໃສ່ຄຳວ່າ give ເນາະ ແປວ່າໃຫ້. ໂອເຄ GIVE. ຂໍ້ທີສາມເຮົາກໍໃສ່ຄຳວ່າ listen ເນາະ ຟັງ. Number four throw ເນາະ THROW throw. Number five ເນາະ ນີ້ກໍເປັນ spit. Throw ແປວ່າໂຍນ ຫຼືວ່າຖິ້ມເນາະ. Spit SPIT ເນາະ spit. ໂອເຄ the next one number six have. ໂອເຄ easy one ເນາະ ແປວ່າມີ. Number seven is need ເນາະ ຕ້ອງການ. Okay, let me see, let me check this one. It's kind of difficult for me to write this in this. ເບິ່ງອາຈານ ໂອເຄເນາະ ມາໃສ່ນີ້ກ່ອນ ອາຈານຈະພິມແບບວ່າ need ໂອເຄ. ຍາກເນາະຕົວນີ້ NEED need ໂອເຄ ອາດຈະບໍ່ຖືກຕ້ອງປານໃດເນາະ ຂໍໂທດນຳ. ບາດນີ້ຂໍ້ທີແປດເນາະ ສຳລັບຂໍ້ທີແປດຈະແມ່ນຄຳວ່າ buy ເນາະ ກໍໃສ່ຄຳວ່າ buy BUY ເອົາເລີຍເນາະ ຈະງ່າຍກວ່າ. ໂອເຄ ສຳລັບຂໍ້ນີ້ກໍແລ້ວແລ້ວ ບາດນີ້ເຮົາມາເບິ່ງໃນການ complete ເນາະ ຂໍ້ B ຈະເປັນ complete ໃຫ້ສົມບູນ. Rabbits love eating carrots. Rabbit ກໍຄືກະຕ່າຍເນາະ ຮັກໃນການກິນ carrots ກໍຄື ແມ່ນບໍ່? ແຕ່ວ່າຄວາມຈິງນະ ກະຕ່າຍບໍ່ໄດ້ມັກການກິນ carrot ເລີຍເນາະ ມັນມັກກິນຫຍ້າຫຼາຍກວ່າ. ຂໍ້ A ເນາະ ຕົວນີ້ເຮົາຈະເຕີມຫຍັງເຂົ້າດີ? ສຳລັບຂໍ້ A ເນາະ we ອັນນີ້ເຮົາໃສ່ຄຳວ່າ listen ເນາະ listen to the teacher ສຳລັບພວກເຮົາຟັງ ໂອເຄ ຄູສອນ at school ເນາະ ທີ່ໂຮງຮຽນ. ບາດນີ້ຂໍ້ B ຂອງເຮົາເນາະ ຂໍ້ B ຂອງເຮົາກໍຈະໃສ່ students must ອັນນີ້ກໍໃສ່ວ່າ throw ເນາະ ຖິ້ມຂີ້ເຫຍື້ອ rubbish in the basket ຖິ້ມຂີ້ເຫຍື້ອໃສ່ກະຕ່າ. You mustn't on the floor ເນາະ ນີ້ກໍໃສ່ຄຳວ່າ spit ເນາະ ຖົ່ມນ້ຳລາຍ on the floor ຫ້າມຖົ່ມນ້ຳລາຍໃສ່ພື້ນ. And the next one D I buy ເນາະ ນີ້ໃສ່ຄຳວ່າ buy some tomatoes at the market ຂ້ອຍໄດ້ຊື້ໝາກເລັ່ນຈຳນວນໜຶ່ງເນາະ ທີ່ຕະຫຼາດ. And the next one E I some chocolate to my brother ນີ້ກໍໃຊ້ຄຳວ່າ give ເນາະ ໃຫ້ຊັອກໂກແລັດໃຫ້ກັບນ້ອງຊາຍ. ໂອເຄ ນຳ F ເນາະ we ຫຍັງ have ເນາະ ໃຊ້ຄຳວ່າ have enough food and drink ພວກເຮົາມີ ອາຫານ ແລະ ເຄື່ອງດື່ມພຽງພໍ. And the last one ອັນນີ້ເຮົາຈະໃສ່ຫຍັງ I need ເນາະ ໃສ່ຄຳວ່າຕ້ອງການ some food for dinner ຂ້ອຍຕ້ອງການອາຫານຈຳນວນໜຶ່ງສຳລັບອາຫານແລງເນາະ ສຳລັບເຂົ້າແລງ. ໂອເຄ ກໍຈະປະມານນັ້ນສຳລັບຂໍ້ນີ້. ບັດນີ້ຂໍ້ທີສອງນີ້ຈະເປັນ listen and tick ຟັງເນາະ ແລ້ວກໍຕິກເອົາ. ອັນນີ້ອາດຈະເປັນອາຈານອາດຈະເວົ້າ ແລ້ວກໍໃຫ້ພວກເຮົາ ເພິ່ນຈະມົດວ່າ egg cake ຫຍັງປະມານນີ້ ຈະຖືກສຽງໃດເນາະ ມີໄຂ່ ແລ້ວກໍມີຂະໜົມເຄ້ກ. Children ເດັກນ້ອຍຫຼາຍຄົນ and chicken ໄກ່ເນາະ ຈະຖືກຕົວໃດກໍແລ້ວແຕ່ເດີ. Coffee coffee ກໍຄືກາເຟເນາະ. Cheese cheese ກໍຄື cheese ນັ້ນແຫຼະ. Food ອາຫານເນາະ. Wood ເປັນຄຳກິລິຍາຊ່ວຍ would ເນາະ ແປວ່າຈະຫຍັງຈັກຢ່າງໜຶ່ງ. Number five, some come ເນາະ some ກໍຄືຈຳນວນໃດໜຶ່ງ come ກໍຄືມາເນາະ. Potato potato ກໍຄືມັນຝຣັ່ງກັນ tomato tomato ກໍຄືໝາກເລັ່ນ ກໍຈະປະມານນັ້ນເນາະ ຂໍ້ທີສອງ. ບັດນີ້ເຮົາມາເບິ່ງໃນຂໍ້ທີສາມ ຈະເປັນ complete ຄືເກົ່າ. ດຽວອາຈານຂ້າມມາຕົວນີ້. ສຳລັບຂໍ້ທີສາມຈະເປັນ complete ເນາະ the dialogues ບົດສົນທະນາ with the words ດ້ວຍຄຳສັບ in the box ຄຳສັບຢູ່ໃນນີ້. ອັນນີ້ຈະເປັນຄ່ອນຂ້າງ ສຳລັບອາຈານແລ້ວຄືວ່າມັນເປັນເລື່ອງທີ່ສັບສົນຫຼາຍເນາະໃນນີ້ ເພາະວ່າບາງຢ່າງມັນຈະບໍ່ໃຊ້ a ໄດ້. ຕົວຢ່າງເດີ waiter waiter ຄືພະນັກງານເສີບ. What would you like to eat? What would you like to eat ນີ້ກໍຄື ເຈົ້າຕ້ອງການຢາກກິນຫຍັງ? ມັນຖາມໂດຍກົງເກີນໄປເນາະ. ອ່ະ ແລ້ວແຕ່ເນາະ. Woman ບອກວ່າ ຜູ້ຍິງຄົນນີ້ ຜູ້ຍິງຄົນໜຶ່ງບອກວ່າ I like a chicken sandwich ຢາກໄດ້ແຊນວິດ chicken ແຊນວິດໄກ່. ອັນນີ້ແຫຼະ ຄືມັນຈະໃສ່ຫຍັງບໍ່ໄດ້ເນາະ. ໃນນີ້ກໍມີ a hot dog ໂອເຄ ອາຈານໃຊ້ຄຳວ່າ hot dog. What else? ມີຫຍັງອີກແດ່? ອາຈານໃສ່ hot dog ອັນນີ້ please ເນາະ ອັນນີ້ and ຄືໃນນີ້ a salad ແມ່ນບໍ່? A milk, coffee, tea ບໍ່ໄດ້ເນາະ ຕົວນີ້ເປັນເຄື່ອງດື່ມບໍ່ໄດ້. A bottle of Coke, a salad, salad please, hot dog and salad. ຄືເວລາເຮົາ ຕົວນີ້ອາຈານຕອບບໍ່ຮູ້ວ່າເພິ່ນຈະໃສ່ຫຍັງແດ່. Please ກໍແລ້ວແຕ່ ອາຈານບໍ່ຕື່ມຫຍັງໃຫ້ ເພາະອີງໃສ່ຄຳສັບໃນນີ້ເດ້. ຕໍ່ໄປເນາະ ຂໍ້ທີສອງບອກ Okay, and what would you like to have? ອັນນີ້ສົງໄສເພິ່ນຕໍ່ກັນ ແຕ່ວ່າເພິ່ນເຮັດເປັນຂໍ້ທີສອງ I like a and french fry ອັນນີ້ກໍໃສ່ ອາຈານກໍບໍ່ໃສ່ hot dog ຄືເກົ່າເນາະ ອາຈານໃສ່ hot dog ຄືເກົ່າ ເພາະວ່າຄຳສັບເພິ່ນມີຈຳກັດອີ່ຫຼີ. I like a hot dog and french fry. ໂອເຄ french fries, french fries. ໂອເຄ number waiter, and what would you like to drink? ເຈົ້າຢາກດື່ມຫຍັງແບບຊີ້ ເຮົາກໍໃສ່ ອັນນີ້ແລ້ວແຕ່ເນາະ ເຮົາຈະໃສ່ອັນນ່າຫຍັງກໍໄດ້ ອາດຈະໃສ່ຄຳວ່າ Coke ຫຼືວ່າອື່ນໆກໍໄດ້ເນາະ milk please. French fry ກໍກິນກັບ Coke and soft drink, I think. And number three, waiter ຖາມວ່າ What would you like to have, sir? ເນາະ ທ່ານຕ້ອງການກິນຫຍັງບໍ່? ອັນນີ້ກໍໃສ່ວ່າ please. ອັນນີ້ແລ້ວແຕ່ເນາະ ເຮົາຈະຕື່ມໃສ່ ອັນນີ້ອາຈານໃສ່ວ່າ ດີຫຍັງດີ fish bit salad ອາຈານໃສ່ salad ດີກວ່າ please. Anything to drink ເນາະ ມີຫຍັງ ຢາກດື່ມຫຍັງບໍ່? ອັນນີ້ກໍໃສ່ວ່າ coffee and some water. ໂອເຄ waiter ຕໍ່ໄປຂໍ້ທີສີ່ ໂອເຄ What would you like, ma'am? ເນາະ What would you like, ma'am? ອາຈານອອກສຽງຜິດຫຼາຍຢູ່. ທ່ານຍິງເນາະ ທ່ານຍິງຕ້ອງການກິນຫຍັງບໍ່? Woman ບອກວ່າ french fry ອັນນີ້ກໍອາຈານຈະໃສ່ວ່າ ແນວໃດດີ chicken ໂອເຄ chicken and french fry and Coke please, and Coke. ປະມານນີ້ເນາະ ອາຈານກໍເຮັດໃຫ້ຢູ່ທີ່ປະມານນີ້. ກັບມາສູ່ບົດເຮົາ ກໍຈະປະມານນີ້ເນາະ ບົດທວນຄືນກໍຈະບໍ່ມີຫຍັງຫຼາຍເນາະ ຈະມີປະມານນີ້ ກໍງົງໆກັນ. ໂອເຄ ຂອບໃຈເນາະ ສຳລັບມື້ນີ້.